ບໍ່ຕ້ອງອາຍເດີອາຈານ ທີ່ວ່າເຮັດງານເປັນກຳມະກອນນະ. ບໍ່ວ່າອາຊີບຫຍັງ ກຳມະກອນແບກຫາມສາມລໍ້ ເປັນຄູເປັນໝໍ ຈຸດໝາຍມັນກໍຄືເງິນທັງນັ້ນແຫຼະ. ງານຫຍັງທີ່ເຮັດແລະໄດ້ເງິນນະ ເຮັດໂລດຈານ. ແມ່ນຄົນອື່ນເຂົາຊິເວົ້າວ່າ ເປັນງານແບບວ່າຄົນເຈາະຄົນຈົນ ກໍບໍ່ເປັນຫຍັງ. ເຂົາບໍ່ໄດ້ຫາມາລ້ຽງເຮົາ ເຮົາຫາລ້ຽງເຮົາເອງ. ຊິໄປໃສ່ໃຈເຮັດຫຍັງ? ມັນອາດຊິໄດ້ງອກໄດ້ເງິນໜ້ອຍ ແຕ່ກໍຄ່ອຍເກັບຄ່ອຍຫາ ດຽວມັນກໍມີເອງ. ມັນບໍ່ມີໃຜຈົນຕະຫຼອດຊີວິດດອກຈານ ແລ້ວກໍບໍ່ມີໃຜລວຍຕະຫຼອດຊີວິດ. ຊີວິດມັນມີຂຶ້ນມີລົງ ຄ່ອຍເກັບຄ່ອຍຫາ ດຽວສັກມື້ມັນກໍຊິມີເອງ. ສູ້ໆຈານ ອາຊີບຫຍັງທີ່ວ່າສຸດຈະລິດ ເຮັດແລ້ວໄດ້ເງິນ ລຸຍໂລດ ຢ່າໄປໃສ່ໃຈ. ເພື່ອຄົນຂ້າງຫຼັງ ເພື່ອຄອບຄົວ ຢ່າໄປໃສ່ໃຈ ຜູ້ໃດຊິເວົ້າຫຍັງກໍໄດ້. ສູ້ໆຈານ.